ກາບສຸກສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນຊາວເຟສບຸກເນາະ ແລະກະຊາວຢູທູບເຮົາເນາະ ເບິດທຸກຜູ້ທຸກຄົນພີ່ນ້ອງເອີຍ ບໍ່ວ່າຈະຢູ່ໃກ້ຢູ່ໄກເນາະ ຢູ່ທາງພາຍໃນ ຫຼືວ່າທາງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັນອີກຄືເກົ່າເນາະພີ່ນ້ອງ ທາງຊ່ອງຢູທູບເນາະ ບັນໄລຟ໌ສະໄຕເນາະ ແລະກະແຟນເພຈບັນໄລຟ໌ສະໄຕເນາະ. ມື້ນີ້ເນາະພີ່ນ້ອງ ຂ້ອຍເອງກໍຊິພາມາເບິ່ງມາຊົມເນາະ ບັນຍາກາດງານບຸນປະຈຳປີເນາະ ຢູ່ທີ່ບ້ານໂຄກແລ້ງເນາະ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ ປະຈຳປີ 2025 ເນາະ. ງານນີ້ເນາະ ກໍຖືວ່າເປັນງານທີສາມ ພີ່ນ້ອງເອີຍ ງານທີສາມແລ້ວເນາະ ທີ່ຂ້ອຍໄດ້ມີໂອກາດເນາະ ມາຖ່າຍພາບບັນຍາກາດເນາະ ໃຫ້ພີ່ໃຫ້ນ້ອງເນາະ ຜູ້ຢູ່ທາງໃກ້ທາງໄກເນາະ ໄດ້ເບິ່ງໄດ້ຊົມເນາະ. ອັນນີ້ກໍຊິເປັນພາບບັນຍາກາດເນາະພີ່ນ້ອງ ລວມໆເນາະ ພາຍໃນງານ ພາບບັນຍາກາດລວມພາຍໃນງານກໍຊິປະມານນີ້ແຫຼະພີ່ນ້ອງເອີຍ. ຮ້ານຄ້າຮ້ານຂາຍເນາະ ຂາຍຂອງຢູ່ຂອງກິນພີ່ນ້ອງເອີຍ. ຮ້ານສັ່ນໝາກປຸ້ງເປົ້າ ອັນນີ້ກໍໄດ້. ບັນຍາກາດໂດຍລວມພາຍໃນງານກໍຊິປະມານນີ້ແຫຼະພີ່ນ້ອງເອີຍ. ກໍຊິມີຮ້ານຄ້າຮ້ານຂາຍເນາະ ຂາຍແນວຢູ່ແນວກິນເນາະ ຂາຍຈຳພວກເສື້ອຜ້າເນາະ. ອັນນັ້ນກໍຊິເປັນຮ້ານສັ່ນໝາກປຸ້ງອີກ. ດຽວເຮົາຊິພາເລາະໄປທາງໂຊນນີ້ພີ່ນ້ອງເອີຍ. ອັນນີ້ກໍຄືພາບບັນຍາກາດໂດຍລວມພາຍໃນງານ. ໂອເຄພີ່ນ້ອງ ດຽວເຮົາຊິພາໄປເບິ່ງຂະບວນຟ້ອນເນາະ ຂະບວນຟ້ອນ ຂະບວນກອງຕຸ້ມພີ່ນ້ອງເອີຍ. 30 ນາທີ. ງານນີ້ຄົນບໍ່ຄ່ອຍຫຼາຍປານໃດພີ່ນ້ອງເອີຍ. ເປັນງານບຸນປະຈຳປີເນາະ ບຸນປະຈຳປີ ບຸນປະຈຳປີເນາະ ຫຼືວ່າບຸນປະຈຳບ້ານເນາະ. ງານບໍ່ຄ່ອຍໃຫຍ່ປານໃດພີ່ນ້ອງເອີຍ ຄົນກໍບໍ່ຄ່ອຍຫຼາຍເນາະ. ຕອນນີ້ເພິ່ນກໍໄດ້ເລີ່ມແລ້ວພີ່ນ້ອງເອີຍ. ຂະບວນກອງຕຸ້ມເພິ່ນ. ງານນີ້ມີແຕ່ຂະບວນກອງຕຸ້ມພີ່ນ້ອງເອີຍ ບໍ່ມີຂະບວນຟ້ອນເນາະງານນີ້. ອັນນີ້ຄືຂະບວນກອງຕຸ້ມພີ່ນ້ອງ ເພິ່ນກໍຊິແຫ່ເນາະ ແຫ່ອ້ອມວັດສາມຮອບພີ່ນ້ອງເອີຍ. ອັນນີ້ຫາກໍໄດ້ແລ້ວຮອບໜຶ່ງເນາະ. ຫຼັງຈາກ ໄປເດີ